ເຂົ້າໜຽວໝາກມ່ວງມາຈາກປະເທດລາວ. ໂອ້ຍ ຢາກຫົວພີ່ນ້ອງ ຢາກຫົວ. ໃຜ ຜູ້ໃດພາເວົ້າ ຜູ້ໃດພາເວົ້າ. ຕັ້ງແຕ່ເກີດມານີ້ບໍ່ເຄີຍແບບວ່າຮູ້ຈັກເອົາຄຳວ່າເຂົ້າໜຽວໝາກມ່ວງເນາະ ເຄີຍຮູ້ແຕ່ວ່າຫຍັງເກາະ ເຂົ້າໜຽວຍັດໂບກ ຍັດໂບກຫາ ແບບຕັ້ງແຕ່ນ້ອຍໆເຄີຍກິນ ພໍ່ແມ່ເຮັດໃຫ້ກິນຫັ້ນນະ ແຕ່ວ່າເຂົ້າໜຽວໝາກມ່ວງນີ້ບໍ່ເຄີຍໄດ້ຍິນ. ຍາຍເອີຍ ເຈົ້າກໍລະຊ່າງເວົ້າເນາະ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍກຳລັງຊິນອນພີ່ນ້ອງ ກຳລັງເລີກງານມາ ແລ້ວກໍ ຕິດຕາມຂ່າວນີ້ ມື້ນີ້ແບບມີຂ່າວແບບວ່າໂດ່ງດັງພີ່ນ້ອງ ມື້ນີ້ຄືແບບຂ່າວດຣາມາທີ່ວ່າມີຄົນລາວຄົນໜຶ່ງເນາະ ຢູ່ຕ່າງປະເທດ ຢູ່ຕ່າງປະເທດ ໄປອອກລາຍການ ຢູ່ສະຫະລັດພີ່ນ້ອງ ທີ່ອອກລາຍການອີ່ຫຍັງສັກຢ່າງນີ້ແຫຼະເນາະ. ອາດຈະເປັນແບບວ່າ ໜ້າຈະເປັນເຈົ້າຂອງຮ້ານອາຫານແຫຼະ ໜ້າຈະແບບໄປຢູ່ຕ່າງປະເທດແບບວ່າຫຼາຍປີ ແລ້ວກໍອາດຈະມີຄອບຄົວຢູ່ຕ່າງປະເທດເນາະ ແລ້ວກໍເປີດຮ້ານອາຫານແບບຊີ້ນະ ແລ້ວກໍເອົາອາຫານແບບອາຫານລາວໄປແບບວ່າອອກລາຍການແບບຊີ້ນະເນາະ. ມັນມີຢູ່ເມນູໜຶ່ງພີ່ນ້ອງ ຄືຢ່າງທີ່ຕົ້ນຄລິບເຮົາເວົ້າໃຫ້ຟັງແລ້ວເນາະ ເພິ່ນບອກວ່າອີ່ຫຍັງເກາະ ເມນູເຂົ້າໜຽວໝາກມ່ວງ ມາຈາກປະເທດລາວເນາະ. ເຮົາເບິ່ງຂ່າວນີ້ ເຮົາກໍແບບ ມັນແບບ ຄືຈັ່ງໃດພີ່ນ້ອງເນາະ ຕັ້ງແຕ່ເຮົາແບບວ່າ ຕັ້ງແຕ່ເຮົາຈຳຄວາມໄດ້ນີ້ ເຮົາບໍ່ເຄີຍແບບວ່າເຫັນເຂົ້າໜຽວໝາກມ່ວງເນາະ. ເພິ່ງຈະມາໄດ້ກິນເຂົ້າໜຽວໝາກມ່ວງນີ້ ຕອນມາກຸງເທບ ເພິ່ງຈະມາໄດ້ກິນ ມາກຸງເທບກໍຍັງບໍ່ເຄີຍກິນໃດ໋. ແມ່ນ ຫາກໍມາກິນຈິງໆຈັງໆ ຫວ່າງຫຼັງໆ. ແມ່ນ ຊຶ່ງແບບວ່າເຂົ້າໜຽວໝາກມ່ວງນີ້ມາຈາກປະເທດໄທພີ່ນ້ອງ ບໍ່ແມ່ນວ່າລາວ ເພາະວ່າປະເທດລາວເອງເຮົາກໍຄົນລາວເນາະ. ແລ້ວກໍມື້ນີ້ກໍຖາມພໍ່ແມ່ກໍບໍ່ເຄີຍແບບໄດ້ຍິນດອກ ພໍ່ແມ່ວ່າເຄີຍໄດ້ຍິນແຕ່ໝາກມ່ວງແບບວ່າຍັດໂບກ ໝາກມ່ວງແບບໝາກມ່ວງປ່າ ຫຼືໝາກມ່ວງບ້ານໆນະພີ່ນ້ອງ ທີ່ມັນແບບວ່າເຖິງລະດູການມັນກໍຊິສຸກ ແລ້ວກໍເຮົາກໍຊິມາປາດຫົວມັນອອກ ແລ້ວກໍເຮົາກໍຊິບີບໃນມັນອອກ ແລ້ວກໍເອົາເຂົ້າໜຽວແບບຍັດລົງແບບຊີ້ນະ. ຍັດລົງເໝືອນທຳໄສ້ອົ່ວຫຍັງປະມານນີ້ນະ. ອັນນັ້ນຄືແບບຂອງຄົນລາວແທ້ນະພີ່ນ້ອງ ຫຼາຍໆຄົນຮູ້ ອັນນັ້ນຄືແບບຄົນລາວເອງກໍຮູ້. ເຮົາບໍ່ເຂົ້າໃຈເນາະ ຄົນລາວບາງຄົນບອກວ່າ ເຊື່ອຍາຍນະວ່າ ເຂົ້າໜຽວໝາກມ່ວງມາຈາກປະເທດລາວ ຄືເປັນຄົນລາວບໍ່ຮູ້ ງົງອະພີ່ນ້ອງ ງົງແຮງວ່າເປັນຫຍັງ ເປັນຄົນລາວຄືຊິບໍ່ຮູ້ວ່າເຂົ້າໜຽວໝາກມ່ວງມາແຕ່ໃສ. ແລ້ວມັນຫາອ່ານຂ່າວແບບເບິ່ງຂ່າວແບບ ຕະຫຼົກອະພີ່ນ້ອງ. ແລ້ວແບບບາງຄົນກໍເຊື່ອ ບາງຄົນກໍແບບວ່າ ຖຽງກັນ ຖຽງກັນໄປ ຖຽງກັນມາ. ເຖິງເຮົາກໍຢາກຄອມເມັນໄປໃນຫັ້ນຢູ່ ແຕ່ກໍແບບ ຕະຫຼົກ ຕະຫຼົກ ຈັ່ງໃດ ຄັນປາກຢາກເວົ້າ. ແມ່ນ ຕະຫຼົກແຮງ. ທີ່ຈິງແລ້ວເຮົາອາດຊິບໍ່ເວົ້າແຫຼະພີ່ນ້ອງເນາະ ແຕ່ວ່າອັນນີ້ມັນແບບວ່າມັນບໍ່ແມ່ນຄວາມຈິງຫັ້ນນະ. ຄືແບບວ່າເຮົາກໍໃນຖານະຄົນລາວຄົນໜຶ່ງເນາະ ເຮົາກໍແບບຕັ້ງແຕ່ນ້ອຍຈົນໃຫຍ່ຫັ້ນແຫຼະ ຄືຢ່າງເຮົາເວົ້າວ່າເຮົາກໍບໍ່ເຄີຍໄດ້ຍິນແບບວ່າເຂົ້າໜຽວໝາກມ່ວງເນາະ ເຄີຍແຕ່ວ່າໝາກມ່ວງຍັດໂບກ. ຊຶ່ງມື້ນີ້ກໍເປັນແບບວ່າການແບບວ່າຖົກຖຽງກັນໃນໂຊຊຽວ. ທີ່ແນ່ນອນຢູ່ແລ້ວຫາ ຖ້າເປັນອາຫານທາງບ້ານເຮົາ ຊິບໍ່ມີດອກເປັນກະທິກະເທີ ແບບຊີ້ນະ ບໍ່ມີ. ຊິເປັນແກງເປັນຫຍັງກໍບໍ່ມີກະທິຢູ່ແລ້ວ ແຕ່ແກງກະທິ ເຮົາກໍຊິມາເຄີຍກິນ ມາກຸງເທບນີ້ ເຮົາຮູ້ອັນນີ້ຫາ. ແມ່ນ ອາດຈະມີຄົນແບບວ່າມາກິນແລ້ວແບບເອົາໄປເຮັດຢູ່ບ້ານແມ່ນບໍ່? ອັນນີ້ກໍບໍ່ແປກເນາະ ເຮົາຊິເອົາໄປເຮັດກິນກໍໄດ້ ແຕ່ວ່າເຂົ້າໜຽວໝາກມ່ວງນີ້ມັນບໍ່ໄດ້ແມ່ນມາຈາກລາວແນ່ນອນ. ຄືແບບວ່າເນາະ ເອົາຈິງໆເນາະ ແບບວ່າອາຫານລາວນີ້ຫຼັກໆນີ້ຄືຊິຕົ້ມກັບແກງ ແລ້ວກໍຍ່າງ ປີ້ງ ປີ້ງຍ່າງ ຕຳ ແບບ ປົ່ນ ແຈ່ວ ບໍ່ຊີ້ນະ. ອັນນີ້ຄືຫຼັກໆຄືອາຫານແບບວ່າຄົນລາວວ່າຊີ້ນະພີ່ນ້ອງ. ສ່ວນເຂົ້າໜຽວໝາກມ່ວງ ຫຼືວ່າກະທິອີ່ຫຍັງນີ້ ເຮົາວ່າແບບເຮົາບໍ່ເຄີຍອະເນາະ. ແທບຊິບໍ່ໄດ້ກິນນ້ຳມັນ ແທບຊິບໍ່ໄດ້ກິນນ້ຳມັນ ນ້ຳຕານເລີຍ ສະໄໝແຕ່ຍັງນ້ອຍ. ແລ້ວກໍຂອງທອດນີ້ ຂອງທອດນີ້ ຄົນລາວນີ້ບໍ່ເຄີຍໄດ້ກິນນີ້ ບໍ່ຄ່ອຍເລີຍ. ເພິ່ງມາໄດ້ກິນຫວ່າງນີ້ແຫຼະ ຫວ່າງຫຼັງໆ ຫວ່າງຫຼັງໆແຫຼະພີ່ນ້ອງ. ຄົນມາເມືອງໄທເນາະ ແມ່ນ ລູກເຕົ້າເຂົາມາເຮັດງານ ເຂົາກໍເອົາມາເຮັດສູ່ພໍ່ສູ່ແມ່ກິນຫັ້ນນະ. ແລ້ວກໍເຂົ້າຜັດເດີຍາຍ ເຈົ້າມາຈາກປະເທດລາວໄດ້ເຂົ້າຜັດເດ້ ຂອງຄົນໄທໄດ້ເຂົ້າຜັດນີ້ ຂ້ອຍຊິບອກ ຂ້ອຍບໍ່ເຄີຍກິນເຂົ້າຜັດຕັ້ງແຕ່ຂ້ອຍນ້ອຍໆ ບໍ່ເຄີຍກິນເຂົ້າຜັດເດີຍາຍ. ເພິ່ງມາກິນນີ້ ເພິ່ງມາແບບມາປະເທດໄທຫັ້ນແຫຼະ ມາກິນເຂົ້າຜັດ ແລ້ວກໍຜັດກະເພົານີ້ ອັນນີ້ຄືຂອງຄົນໄທ. ເຈົ້າຈະບອກວ່າຜັດກະເພົາ ອ້າວ ແລ້ວກໍອີ່ຫຍັງກໍ ຕົ້ມຍຳ ແລ້ວກໍອີ່ຫຍັງ ມາກມາຍຫຼາຍຢ່າງ ມາກມາຍຫຼາຍຢ່າງທີ່ເຂົ້າພົງເຂົ້າຜັດວ່າຊີ້ນະ ເຂົ້າຜັດໝູ ເຂົ້າຜັດໄກ່ນີ້ ເຈົ້າຈະບອກມາຈາກປະເທດລາວຍາຍ ຂ້ອຍອາຍແທນ. ຕັ້ງແຕ່ນ້ອຍຈົນໃຫຍ່ເນາະ ເຮົາໄດ້ຍິນເຮົາຈົນຢາກອາຍ ຄືແບບວ່າໄດ້ຍິນແລ້ວຢາກອາຍພີ່ນ້ອງເນາະ. ແຕ່ຈິງແລ້ວກໍ ຈັ່ງໃດ ຄົນລາວຫຼາຍໆຄົນກໍຮູ້ດີ ເບິ່ງໄປແຄ່ນີ້ຍັງຊິບໍ່ຮູ້ ເຈົ້າໄປເອົາມາຈາກໃສ? ບໍ່ ເຮົາ ຄົນເຊື່ອກໍເຊື່ອໄດ໋ ເຮົາຢາກຮູ້ວ່າຍາຍໄປຢູ່ໃສມານະ. ມັນແລ້ວກໍມາເຫັນຄົນລາວແທ້ບໍ່ພີ່ນ້ອງເນາະ. ຍາຍເອີຍ ເຈົ້າກໍລະຊ່າງເວົ້າເນາະ ເບິ່ງໄປເບິ່ງມາລາວກໍບໍ່ໄດ້ຄືຄົນລາວໃດ໋ ລາວຄືແບບຄົນຂ້າງໆ ອັນນະ ເພື່ອນບ້ານນີ້ນະ ຂ້າງໆ ອັນນະນີ້ ທີ່ແບບວ່າມັກເຄມຂອງຄົນອື່ນນະນະ. ຄືນັ້ນແຫຼະ ລາວເບິ່ງໜ້າຕາລາວຄ້າຍໆໃດ໋ ບໍ່ແມ່ນຄົນລາວແຫຼະຍາຍ. ຄັນລາວຊິບອກວ່າບໍ່ຮູ້ກໍບໍ່ເປັນໄປບໍ່ໄດ້ດອກ. ລາວຂໍ້ມູນມາໃສ ງົງ ລາວຂໍ້ມູນມາໃສຍາຍເນາະ. ລ່າສຸດກໍຄືແບບເພຈລາວປິດໜີແລ້ວພີ່ນ້ອງ ໂດນແບບວ່າດຣາມາບໍ່ໄຫວ. ຄິດໄດ້ຈັ່ງໃດເນາະ ແບບວ່າເຂົ້າໜຽວໝາກມ່ວງມາຈາກປະເທດລາວ. ເຂົາຖົກຖຽງກັນແບບ ແມ່ນ ສະໜັ່ນຫວັ່ນໄຫວເລີຍມື້ນີ້ຫາ. ຄືແບບວ່າ ທີ່ຈິງເຮົາກໍຊິບໍ່ເວົ້າແລ້ວ. ແທ້ຈິງເຮົາກໍບໍ່ຢາກເວົ້າ ແຕ່ວ່າມັນບໍ່ແມ່ນຄວາມຈິງເນາະ ເຫັນແລ້ວກໍມັນກະຍິບໆໆໃນປາກນະພີ່ນ້ອງເນາະ ເພາະວ່າເຮົາເອງເຮົາກະເກີດມາເຮົາກໍບໍ່ເຄີຍເຫັນ ແລະກະພໍ່ແມ່ກໍບອກວ່າບໍ່ເຄີຍມີ ພໍ່ແມ່ວ່າເນາະ. ຕຳບັກຫຸ່ງ ລາບ ແມ່ນ ມາຈາກລາວລາວວ່າ. ມັນກໍບໍ່ຮູ້ວ່າມາຈາກໃສ ແຕ່ເຮົາເກີດມາແຕ່ຍັງນ້ອຍເຮົາກໍເຄີຍກິນ. ຍາຍນະ ຍາຍນີ້ນະ ລາວໜ້າຈະເອົາອາຫານລາວແບບວ່າໄປໂປຣໂມດຢູ່ໃນອາເມລິກາຈັ່ງຊີ້ເນາະ ອາດຈະເປີດຮ້ານອາຫານແຫຼະ ອາດຈະເອົາອາຫານໄປໂປຣໂມດແຫຼະ ແບບເຮົາແບບວ່າຄຳລາບ ຄຳສົ້ມຕຳນີ້ ພໍເວົ້າໄດ້ວ່າເຮົາກໍເຄີຍກິນແຕ່ນ້ອຍເນາະ. ແທ້ຈິງແລ້ວມັນກໍບໍ່ແມ່ນຂອງໃຜດອກ ພວກໄອ້ລາບ ພວກສົ້ມຕຳ ພວກຫຍັງຈັ່ງຊີ້ເນາະ. ຈິງລາວໄທກັບລາວໄທນີ້ກໍກິນກັນມາແບບ ໂອ້ໂຫ ບໍ່ຮູ້ລຸ້ນໃດເລີຍ ເກີດມາກິນແລ້ວພີ່ນ້ອງເນາະ. ຄືລາວກັບໄທນີ້ກໍກິນແບບວ່າຄ້າຍໆກັນຢູ່ແລ້ວວ່າຊີ້ນະ ຊຶ່ງລາບຫຼືສົ້ມຕຳນີ້ມັນບໍ່ແມ່ນວ່າເປັນຂອງໃຜດອກ ແຕ່ວ່າເຂົ້າໜຽວໝາກມ່ວງຫາ 100% ຄືມາຈາກປະເທດໄທພີ່ນ້ອງ. ອັນນີ້ຄືເຂົ້າໜຽວໝາກມ່ວງ ແຕ່ຖ້າເກີດວ່າເຂົ້າໜຽວຍັດໂບກ ມາຈາກປະເທດລາວເດີພີ່ນ້ອງ. ຜູ້ໃດຄົນລາວທີ່ເຂົ້າມາເບິ່ງຄລິບນີ້ກໍຮູ້ໄວ້ວ່າເຂົ້າໜຽວໝາກມ່ວງອະມາຈາກປະເທດໄທ ແລ້ວກະຍັດໂບກຄືມາຈາກປະເທດລາວ. ດຽວຊິມີຄົນມາວ່າເຮົາອີກເດ້. ໂອ້ ແປກໆເນາະ. ອັນນີ້ຄືເຮົາບໍ່ໄດ້ແມ່ນວ່າເຮົາແບບເຂົ້າຂ້າງພີ່ນ້ອງຄົນໄທເດ້ ອັນນີ້ຄືແບບຄວາມຈິງກໍຄືຄວາມຈິງອະເນາະ. ມັນບໍ່ແມ່ນນະ ເຮົາຊິຫຼັບຫູຫຼັບຕາແບບວ່າຕ້ອງເຊື່ອແບບສິ່ງທີ່ມັນບໍ່ຄວາມຈິງຫັ້ນນະ. ຄົນລຸ້ນໃໝ່ກໍຕ້ອງສຶກສາ ນີ້ແລ້ວແບບກໍເວົ້າ ມີປະເດັນໜຶ່ງທີ່ບອກວ່າ ອີ່ຫຍັງເກາະ ວ່າພາກອີສານຂອງໄທນີ້ເປັນຂອງລາວເບິດນີ້ ຄືຈິງໆແລ້ວອະດີດເຮົາກໍບໍ່ຮູ້ດອກເນາະ ເຮົາກໍຄົນລຸ້ນໃໝ່ແມ່ນບໍ່ ເຮົາບໍ່ສົນໃຈ ເພາະວ່າເຮົາແບບວ່າ ເຮົາເຄີຍສຶກສາບໍ່ເຄີຍສຶກສາ ແຕ່ວ່າເຮົາຊິບໍ່ສົນໃຈເລື່ອງອະດີດ ເຮົາສົນໃຈເລື່ອງປັດຈຸບັນເນາະ. ແມ່ນ ເພາະວ່າຄົນເຮົານີ້ມັນຕ້ອງຢູ່ກັບປັດຈຸບັນເດ້ພີ່ນ້ອງເນາະ. ແລ້ວຍັງມີຄົນລາວຫຼາຍໆຄົນພີ່ນ້ອງ ແບບຄົນລຸ້ນເກົ່າ ແບບວ່າຍັງແບບຈົມກັບອະດີດ ວ່າເຊື່ອວ່າຈັ່ງຊັ້ນຈັ່ງຊີ້ນະ ມະນຸດຖ້ຳນະ ແບບວ່າຍັງເຊື່ອ ຍັງຈົມກັບຢູ່ອະດີດພີ່ນ້ອງເນາະ. ຄືຄົນເຮົານີ້ ເອົາຈິງໆ ມັນກະບໍ່ຄວນທີ່ຈົມກັບອະດີດເນາະ ຄືປັດຈຸບັນນີ້ມັນສຳຄັນເນາະ ວ່າເຮົາຊິໃຊ້ຊີວິດຈັ່ງໃດໃນປັດຈຸບັນນີ້ ບໍ່ແມ່ນວ່າຈົມກັບອະດີດວ່າພາກອີສານຂອງໄທນີ້ເຄີຍເປັນຂອງລາວໂນ່ນນີ້ນັ້ນ ເພິ່ນໃຫ້ວ່າມາດອກ. ແລ້ວຈັກຊິວ່າມັນຫຍັງ ມັນໄດ້ອີ່ຫຍັງເນາະ. ຄືທຸກມື້ນີ້ ເອົາຈິງໆ ປະເທດໄທກໍແບບວ່າດີກັບປະເທດລາວຫຼາຍ ຄົນໄທກໍແບບມີນ້ຳໃຈຊ່ວຍເຫຼືອຄົນລາວແບບຫຼາຍສິ່ງຫຼາຍຢ່າງເນາະ ກໍຄືຢ່າງເຫັນຜ່ານມາແຫຼະພີ່ນ້ອງເນາະ. ອັນນີ້ຄືປັດຈຸບັນມັນສຳຄັນແມ່ນບໍ່ລະ? ຄືປັດຈຸບັນນີ້ຄົນໄທມີນ້ຳໃຈຊ່ວຍເຫຼືອຄົນລາວ ແລ້ວກະຮັກແພງກັນ ມັນກະດີແລ້ວເນາະ ບໍ່ຈຳເປັນຕ້ອງຂຸດຄຸ້ຍເລື່ອງອະດີດຂຶ້ນມາແບບຊີ້ນະ ເພາະວ່າອະດີດ ເຂົາຖຽງກັນມາ ອະດີດກໍຄືອະດີດ. ແຕ່ວ່າມື້ນີ້ຫາເຂົ້າໜຽວໝາກມ່ວງອະ ເຮົາຄົນໜຶ່ງແຫຼະ ເຮົາແບບວ່າ ບອກໄດ້ເລີຍວ່າມັນເປັນ ຄືມາຈາກປະເທດໄທ ແມ່ນ ບໍ່ແມ່ນຂອງຄົນລາວພີ່ນ້ອງເນາະ. ສຳລັບຄົນລາວທີ່ມາເບິ່ງຄລິບນີ້ກະນັ້ນແຫຼະ ມັນບໍ່ແມ່ນຂອງບ້ານເຮົາ. ຈັກໜ້ອຍຊິມາວ່າເຮົາ ຈັກໜ້ອຍຊິມາວ່າເຮົາເນາະ ໄປເຊື່ອລາວຈັ່ງໃດ ຍາຍນະ ບໍ່ຮູ້ວ່າລາວມາແຕ່ໃສເນາະ. ເບິ່ງລາວກໍແບບ ໂອ້ ລາວຄິດໄດ້ເນາະ ວ່າເຂົ້າໜຽວໝາກມ່ວງມາຈາກບ້ານເຮົາວ່າຊີ້ນະ. ຕັ້ງແຕ່ພໍ່ແຕ່ແມ່ເຮົາເລີຍ ແບບເຮົາກໍຖາມພໍ່ແມ່ແລ້ວວ່າບໍ່ເຄີຍໄດ້ຍິນ ເຄີຍໄດ້ຍິນແຕ່ວ່າເຂົ້າໜຽວຍັດໂບກຫັ້ນແຫຼະ ຄືຢ່າງເຮົາເວົ້າແຫຼະ ເຂົ້າໜຽວຍັດໂບກ ເຮົາກິນຕັ້ງແຕ່ພໍ່ແຕ່ແມ່ເຮົາ ຖ້າແບບສາເວົ້າວ່າເປັນຂອງຄົນລາວ ເຮົາເຊື່ອວ່າຊັ້ນ. ເຂົ້າໜຽວໝາກມ່ວງນີ້ມັນບໍ່ແມ່ນຂອງຄົນລາວ ຄືມາຈາກປະເທດໄທພີ່ນ້ອງເນາະ. ນັ້ນແຫຼະພີ່ນ້ອງເນາະ ກໍຢ່າໄປເຮັດເໝືອນອັນນັ້ນນະ ເພື່ອນບ້ານນະ ແບບຫາເຄມເອົາແຕ່ຂອງຄົນອື່ນຫັ້ນນະ. ສຳລັບຄົນລາວເຮົາວ່າຊີ້ນະພີ່ນ້ອງເນາະ ແລ້ວກະສຳລັບຄົນລຸ້ນເກົ່າວ່າຊີ້ນະ ກໍຈະຈົມກັບອະດີດຫຼາຍພີ່ນ້ອງເນາະ. ແຕ່ເຮົາເຊື່ອວ່າຄົນລຸ້ນໃໝ່ເຂົາບໍ່ຄ່ອຍຈົມກັບອະດີດໃດ ເຂົາຊິມອງໄປຂ້າງໜ້າ. ເດີ ເດີ ເຂົາຊິມາດຣາມາເຈົ້າ. ດຣາມາກໍສ້າງມາເລີຍ ດຣາມາກໍສ້າງກັບຄວາມເປັນຈິງອະເນາະ. ຢາກວ່າຈັ່ງໃດກໍວ່າ ກໍຄອມເມັນມາ ເຮົາກໍເຄົາລົບ ເຮົາບໍ່ໄດ້ເວົ້າສຽດສີ. ເຮົາເຄົາລົບທຸກຄອມເມັນນັ້ນແຫຼະ ຄອມເມັນມາບໍ່ເປັນຫຍັງເນາະ ແຕ່ວ່າເຮົາເອົາຄວາມເປັນຈິງອະ ເຈົ້າຢາກເຊື່ອກໍເຊື່ອລາວ ຍາຍນະເນາະ ເຊື່ອກໍເຊື່ອໄປ ເຊື່ອແນວທີ່ມັນບໍ່ແມ່ນຄວາມຈິງອະເນາະ. ຈັກລາວເອົາຂໍ້ມູນມາແຕ່ໃສ ບອກວ່າເປັນຂອງລາວ. ລາວຊິອອກມາຊີ້ແຈງຢູ່ບໍ່ນີ້? ລາວອອກມາແລ້ວ ລາວໄປແລ້ວ ລາວໄປແລ້ວ ໄປລັບແລ້ວ ລາວອອກມາລາວກໍໂດນ. ລາວຕ້ອງອອກມາຊີ້ແຈງແລ້ວນີ້ ຂ່າວໃຫຍ່ ລາວໄປຢູ່ໃສ? ກໍຄົນລາວບາງຄົນກໍຄິດໄດ້ຈັ່ງໃດວ່າເຂົ້າໜຽວໝາກມ່ວງເປັນຂອງບ້ານເຮົາເນາະ. ຖຽງກັນແບບ ແຕ່ວ່າມີສ່ວນໜ້ອຍອະພີ່ນ້ອງ ແຕ່ຄົນສ່ວນມາກອະເຂົາຊິຮູ້ຢູ່ແລ້ວວ່າເຂົ້າໜຽວໝາກມ່ວງມາຈາກໃສ ປະມານນັ້ນແຫຼະພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ກໍຊິ ຄັ້ງແລກວ່າຊິບໍ່ເວົ້າແຫຼະ ແຕ່ວ່າມັນກໍອົດບໍ່ໄດ້ພີ່ນ້ອງເນາະ. ກໍ ຂອບຄຸນພີ່ນ້ອງຫຼາຍເດີທີ່ເຂົ້າມາຕິດຕາມຮັບຊົມເນາະ. ຝາກເປັນກຳລັງໃຈ ແລະກົດໄລໃຫ້ເຮົານຳເດີ. ເອົາໄວ້ພົບກັນຄລິບໜ້າ. ໄປແລ້ວ ນີ້ ບາຍບາຍ ສະບາຍດີ ສະຫວັດດີຄັບຜົມ.